ສະບາຍດີທຸກຄົນ, ຕອນນີ້ທຸກຄົນຢູ່ກັບຊ່ອງ ລັດ Station. ມື້ນີ້ລັດຈະພາທຸກຄົນໄປທ່ຽວຕ່າງຈັງຫວັດກັນ. ມື້ນີ້ກໍເປັນມື້ທີ່ແບບອາກາດຮ້ອນໆ ແດດແຮງໆ. ຕອນນີ້ກະຕອນທ່ຽງໆ ລັດກະຍ່າງມາຈາກຄອນໂດເພື່ອທີ່ຈະໄປສະຖານີລົດໄຟຕະຫຼາດພລູ. ເບິ່ງຄືວ່າບໍ່ໄກ ບັດໄດ້ຍ່າງມາລະແບບໄກເຕີບທຸກຄົນ, ທັງຮ້ອນທັງເມື່ອຍ. ແຕ່ວ່າຕອນນີ້ກະເຖິງສະຖານີລົດໄຟກັນແລ້ວ. ແລ້ວເຮົາຈະຕ້ອງໄປຊື້ປີ້ລົດໄຟກັນກ່ອນ. ປີ້ກະລາຄາ 10 ບາດທຸກຄົນ. ໄປກັບກະ 20 ບາດ. ອັນນີ້ເຮົາຊື້ສອງປີ້ ເພາະເຮົາໄປສອງຄົນ. ຕົ້ນທາງແມ່ນຕະຫຼາດພລູ ແລ້ວກະປາຍທາງແມ່ນມະຫາໄຊເດີ. ຄືຫຼາຍໆຄົນຮູ້ຫັ້ນແຫຼະເນາະວ່າຕະຫຼາດພລູເປັນແຫຼ່ງທີ່ແບບມີຂອງກິນຫຼາກຫຼາຍໃຫ້ເລືອກເລີຍ. ລາຍການທີວີຫຼາຍໆຊ່ອງ ຫຼືວ່າຄອນເທັນຄຣີເອເຕີກໍມັກມາຖ່າຍຂອງກິນ ແລ້ວກໍມາຣີວິວຕະຫຼາດພລູກັນຫຼາຍໆເລີຍທຸກຄົນ. ລັດນັ່ງຖ້າປະມານໜຶ່ງ ກໍລົດໄຟກໍມາແລ້ວທຸກຄົນ. ນີ້ຄືຂະບວນລົດໄຟທີ່ເຮົາຈະຂີ່ຈາກຕະຫຼາດພລູເພື່ອໄປມະຫາໄຊກັນ. ການເດີນທາງຂອງພວກເຮົາກໍຈະໃຊ້ເວລາຢູ່ປະມານ 1 ຊົ່ວໂມງທຸກຄົນ. ເພາະວ່າມະຫາໄຊ ຫຼືວ່າສະໝຸດສາຄອນນັ້ນຫ່າງຈາກກຸງເທບປະມານ 36 ກິໂລແມັດ ແລ້ວກະຫ່າງຈາກທະເລປະມານ 2 ກິໂລແມັດທຸກຄົນ. ແລະແນ່ນອນໄປມະຫາໄຊກໍຕ້ອງຄິດເຫັນອາຫານທະເລສົດໆ ຖືກໆ. ເຮົາກໍຈະໄປເລາະຕະຫຼາດສົດກັນ. ອັນນີ້ຄືສິ່ງທີ່ຄິດໄວ້ ແພລນໄວ້ກ່ອນຈະໄປເຖິງມະຫາໄຊເນາະ. ຮູ້ສຶກວ່າ 1 ຊົ່ວໂມງກໍບໍ່ໄດ້ດົນເນາະທຸກຄົນເນາະ, ແບບພໍດີແບບນັ່ງຊິວໆ ເບິ່ງວິວແຄມທາງ ເບິ່ງວິຖີຊີວິດຂອງຊາວບ້ານ ກໍຮູ້ສຶກວ່າໂອເຄ ມັນເພີນດີອະທຸກຄົນ. ດັ່ງທີ່ຫຼາຍໆຄົນຮູ້ກັນເນາະ, ຈັງຫວັດສະໝຸດສາຄອນກໍເປັນຈັງຫວັດເລັກໆ ໃກ້ກັບກຸງເທບ ທີ່ຕັ້ງຢູ່ບົນປາກນ້ຳທ່າຈີນ ເຊິ່ງເປັນເມືອງທາງປະຫວັດສາດທີ່ບັນທຶກໄວ້ຕັ້ງແຕ່ພົງສາວະດານສະໄໝກຸງສີອະຍຸດທະຍາກັນເລີຍທຸກຄົນ. ແລະໃນຈັງຫວັດນີ້ກໍຍັງມີຕຳນານ ຫຼືວ່າເລື່ອງເລົ່າຂອງພັນທ້າຍນໍລະສິງ ແລະກະພະເຈົ້າເສືອອີກທຸກຄົນ. ສ່ວນເລື່ອງລາວຈະເປັນຈັ່ງໃດໃນດີເທວ ແມ່ນລັດແນະນຳໃຫ້ໄປຫາອ່ານຕື່ມກັນແລ້ວກັນເນາະ. ເບິ່ງວິວເພີນໆ ຊົ່ວໂມງດຽວ ແປັບດຽວທຸກຄົນມາຮອດມະຫາໄຊກັນແລ້ວ. ນີ້ກໍຄືສະຖານີລົດໄຟມະຫາໄຊ. ຍ່າງລົງຈາກລົດໄຟກໍແມ່ນຕະຫຼາດສົດມະຫາໄຊ. ດຽວລັດຈະພາທຸກຄົນໄປເບິ່ງອາຫານທະເລສົດໆ ເພາະວ່າຢູ່ມະຫາໄຊກໍຂຶ້ນຊື່ເລື່ອງອາຫານທະເລ, ເລື່ອງກຸ້ງ, ຫອຍ, ປູ ແລ້ວກໍຍັງມີປາ, ປາໝຶກ ອີ່ຫຍັງຕ່າງໆ ທີ່ເປັນອາຫານທະເລນັ້ນແຫຼະທຸກຄົນ. ດຽວລັດຈະພາເລາະເບິ່ງຕະຫຼາດກັນກ່ອນ. ຕອນນີ້ກໍຄືອາກາດຮ້ອນແຮງ, ມີຫຼາຍຮ້ານຫຼາຍເຈົ້າແຮງຈົນເລືອກບໍ່ຖືກ. ແຕ່ລັດກໍແພລນໄວ້ແລ້ວແຫຼະ ຕັ້ງແຕ່ຢູ່ບ້ານແລ້ວແຫຼະວ່າ ຕ້ອງໄດ້ອາຫານທະເລຢ່າງໃດຢ່າງໜຶ່ງຕິດມືກັບເມືອກຸງເທບນຳ ວ່າຊັ້ນຊະ. ອັນນີ້ຄືລັດຖ່າຍໃຫ້ເບິ່ງລາຄານຳທຸກຄົນ. ອາຫານທະເລກະສົດ ລາຄາກະດີ. ລັດວ່າລາຄານີ້ຖືວ່າໂອເຄໄດ໋ທຸກຄົນ. ແຕ່ວ່າຕອນນີ້ລັດຍັງບໍ່ໄດ້ຫຍັງຈັກຢ່າງ, ລັດກະເລາະໄປສາກ່ອນເນາະ. ເລາະໄປເລາະມາກະ ອຸ້ຍ ຮ້ອນ ຢາກກິນນ້ຳ ກະໄປແວ່ຊື້ນ້ຳ. ອັນນີ້ເປັນນ້ຳໃບເຕີຍ ຫອມໆ ທຸກຄົນ. ແລ້ວລັດກໍຈະພາທຸກຄົນຍ່າງຕໍ່ ເພາະວ່າລັດຈະພາທຸກຄົນໄປໄຫວ້ສານຫຼັກເມືອງຂອງມະຫາໄຊກັນ. ອັນທີ່ຈິງແລ້ວອະ ຄັ້ງນີ້ເປັນຄັ້ງທີສອງທີ່ລັດມາມະຫາໄຊທຸກຄົນ. ກ່ອນໜ້ານີ້ຕອນມາເຮັດວຽກຢູ່ກຸງເທບໃໝ່ໆ ປີແລກກໍຄືມາກັບໝູ່ຄົນຫວຽດ. 2 ປີຫຼັງ ກໍຄືຕອນນັ້ນຄືແບບໝູ່ຫວຽດພານັ່ງລົດໄຟມາ ກໍເລີຍພາກັນມາຊ່ວງເຕັດ ຊ່ວງກຸດຈີນ ກໍເລີຍມາໄຫວ້ຂໍພອນ. ແຕ່ຕອນນັ້ນນະ ແຄ່ມາໄຫວ້ ແຕ່ບໍ່ໄດ້ຊື້ອັນອາຫານທະເລອີ່ຫຍັງຕິດໄມ້ຕິດມືເມືອດອກ. ຊຸດນີ້ກໍເລີຍວ່າອາດຈະເອົາເຕັມທີ່ ກໍເລີຍມາໄຫວ້ສານຫຼັກເມືອງສາກ່ອນ ແລ້ວຄ່ອຍແບບແພລນທີ່ຈະໄປໝ່ອງອື່ນກັນ. One day trip ຂອງລັດໃນຊຸດນີ້ກໍອາດຈະໄປບໍ່ໄດ້ທົ່ວເຖິງເນາະທຸກຄົນ, ແຕ່ວ່າລັດອະມີແພລນວ່າແບບຢາກໄປກິນອາຫານທະເລ ແຕ່ຍັງຊອກຮ້ານບໍ່ໄດ້, ເຮົາກໍເລີຍວ່າຈະໄປຈິ້ມທາງໜ້າເອົາ. ອັນນີ້ຄືເຮົາຈະມາໄຫວ້ຂໍພອນນຳສານຫຼັກເມືອງເພິ່ນສາກ່ອນ. ພໍດີວ່າອາກາດຕອນນີ້ກໍຄືຮ້ອນໆແຮງທຸກຄົນ, ເວລາປະມານ 1 ໂມງປາຍໆແລ້ວແຫຼະ, ກໍເລີຍວ່າໂອເຄ ເຮົາໄຫວ້ສານແລ້ວລຽບຮ້ອຍປຶບ ເຮົາຈະໄປຫາຫຍັງກິນກັນ. ຮ້ານອາຫານທີ່ລັດຈະພາທຸກຄົນໄປນັ້ນເປັນຮ້ານອາຫານທີ່ເຫັນໃນກູໂກ້ນີ້ແຫຼະ. ດຽວຈະພາທຸກຄົນນະນັ່ງເຮືອຂ້າມຟາກໄປກິນອາຫານທະເລແບບສົດໆແຊບໆກັນ. ແຕ່ຕອນນີ້ກໍຂໍໄຫວ້ເຈົ້າບ້ານເຈົ້າເມືອງເພິ່ນ ຂໍພອນໃຫ້ເດີນທາງຕະຫຼອດປອດໄພ ແລ້ວກະສຸຂະພາບແຂງແຮງກັນສາກ່ອນເນາະ ກ່ອນທີ່ຈະແບບເດີນທາງຕໍ່ ຫຼືວ່າຂີ່ເຮືອຂ້າມຟາກນັ້ນເອງທຸກຄົນ. ຫຼັງຈາກໄຫວ້ຂໍພອນກັນເສັດແລ້ວ ລັດກະຜະເອີນວ່າເຫັນວິວ ກໍເລີຍວ່າ ໂອເຄ ຮ້ອນແດດກະຢ່າ ມັນກະຍ່າງອອກມາຖ່າຍວິວຊະ. ແລ້ວທີ່ສຳຄັນສັງເກດເຫັນແບບ ນອກຈາກຈະມີເຮືອຂ້າມຟາກ ແລ້ວກະຍັງມີເຮືອຊາວປະມົງບໍ ລັດບໍ່ແນ່ໃຈທຸກຄົນ ອາດຈະເປັນແບບຫາຢູ່ຫາກິນປະມານນີ້ຕິບໍ. ແລະຕອນນີ້ຕັດພາບມາທີ່ລັດກຳລັງຍ່າງເພື່ອໄປທ່າເຮືອທີ່ຈະນັ່ງເຮືອຂ້າມຟາກທຸກຄົນ. ທ່າເຮືອກໍບໍ່ໄດ້ໄກດອກ ຍ່າງອອກມາຈາກສານປຶບ ກໍຍ່າງມາໜ້ອຍດຽວກໍເຖິງແລ້ວ. ຢາກບອກວ່າຄ່າເຮືອກະຖືກແຮງທຸກຄົນ ພຽງແຕ່ 3 ບາດກະນັ່ງເຮືອຂ້າມຟາກໄປໄດ້ແລ້ວ. ແລະທີ່ສຳຄັນຊາວບ້ານຊາວເມືອງເພິ່ນກະເອົາລົດຈັກແບບເນີ້ຍຂ້າມໄປເລີຍ ມີຮອດລາຍແມນ ມີຮອດສົ່ງອາຫານໄດ໋ທຸກຄົນ. ໃຊ້ເວລານັ່ງເຮືອຂ້າມມາປະມານ 5 ນາທີ ຫຼືວ່າອາດຈະບໍ່ຮອດເນາະ ລັດກໍບໍ່ແນ່ໃຈ ບໍ່ໄດ້ຈັບເວລາໄວ້. ຮູ້ສຶກວ່າແປັບດຽວກະຮອດແລ້ວ. ນີ້ເຮົາຮອດຟາກເບື້ອງນີ້ແລ້ວທຸກຄົນ ມີຊື່ວ່າທ່າສະຫຼອມ. ດຽວລັດຈະພາທຸກຄົນຂຶ້ນໄປ ແລ້ວກະຈະຍ່າງໄປກິນເຂົ້າ. ຮ້ານອາຫານທີ່ເຮົາຈະໄປໃນມື້ນີ້ກະໄກຈາກທ່າເຮືອມາປະມານແບບໂລກວ່າໆເລີຍທຸກຄົນ. ແລ້ວເຮົານະຈະຕັດສິນໃຈຍ່າງໄປ. ເຖິງວ່າແດດຊິແຮງ ຊິຮ້ອນ ຊິເມື່ອຍ ເຮົາກໍຕັດສິນໃຈຍ່າງໄປທຸກຄົນ. ແລະແລ້ວລັດກໍພາທຸກຄົນມາຮອດຮ້ານອາຫານຂອງເຮົາກັນແລ້ວ. ນີ້ ອັນນີ້ຄືແບບຕັດພາບມາຕອນສັ່ງອາຫານເລີຍທຸກຄົນ. ອາຫານທີ່ລັດສັ່ງມາກໍຈະເປັນກຸ້ງຜັດສະໝຸນໄພ ມີແບບ ອັນນີ້ຂາດບໍ່ໄດ້ເລີຍກໍຄື ສົ້ມຕຳປູປາຮ້າ. ຢາກບອກວ່າລົດຊາດຄືເດັດ ແຊບແຮງ. ແບບວ່າປາຮ້າມັນເຖິງອົກເຖິງໃຈຫັ້ນນະ. ອັນນີ້ຄືໂປະແຕກທະເລ ຊຳຕິງຄ້າຍໆຕົ້ມຍຳ. ແລະນອກຈາກນັ້ນກໍຍັງມີຫອຍແຄງລວກສົດໆ ໂຕໃຫຍ່ໆ. ໂດຍປົກກະຕິແລ້ວອະ ລັດເປັນຄົນກິນຫອຍແຄງໄດ້ໜ້ອຍທີ່ສຸດ, ແຕ່ມື້ນີ້ຄືລັດຊັດແບບວ່າເບິດຈານ ເກືອບເບິດຈານຄົນດຽວອະ. ຄິດດູວ່າແບບແຊບແຮງສ່ຳໃດເນາະ. ຢາກບອກວ່າຮ້ານເນີ້ຍ ຄົນເຂົ້າອອກແບບບໍ່ຂາດສາຍ ບໍ່ເຄີຍງຽບເຫງົາ. ລັດໄປເບິ່ງແລ້ວກໍຄືເປັນຮ້ານດັງທຸກຄົນ, ຊື່ຮ້ານອາຫານພິກັດແມ່ນເຈ້ໄພ ລິມເຂື່ອນທ່າສະຫຼອມ. ເປັນຮ້ານທີ່ມີວິວແມ່ນ້ຳແບບນີ້ເລີຍທຸກຄົນ, ອາຫານກໍແຊບໆ, ນັ່ງກິນເຂົ້າຢູ່ບໍ່ຢູ່ກໍເຫັນເຮືອຂົນສົ່ງສິນຄ້າ. ລັດເດົາວ່າໜ້າຈະແມ່ນເຮືອຂົນສົ່ງສິນຄ້າເນາະ, ຖ້າໃຜຮູ້ກໍມາເມັ້ນບອກແດ່ເດີວ່າເຮືອເພິ່ນຂົນຫຍັງ. ຫຼັງຈາກກິນເຂົ້າແລ້ວກໍວາບມາເພື່ອທີ່ຈະເດີນທາງກັບກຸງເທບທຸກຄົນ. ຕອນນີ້ຄືບັນຍາກາດທີ່ເຮົາຈະຂ້າມໄປຝັ່ງທີ່ເຮົາຈະໄປຂຶ້ນລົດໄຟເພື່ອທີ່ຈະກັບກຸງເທບ ຫຼືວ່າຝັ່ງມະຫາໄຊນັ້ນເອງທຸກຄົນ. ກະແບບເກົ່າເລີຍ, ນັ່ງເຮືອ 3 ບາດ ຂ້າມມາຝັ່ງນີ້ ແລ້ວກະຍ່າງໄປຂຶ້ນລົດໄຟເພື່ອກັບກຸງເທບກັນ. ເມື່ອກີ້ນີ້ລັດລືມຖ່າຍວ່າກ່ອນຈະມາເຖິງສະຖານີມະຫາໄຊອະ ລັດໄດ້ແວ່ຊື້ປູໄຂ່ປະມານເຄິ່ງໂລ ເພື່ອທີ່ຈະແບບເມືອໜຶ້ງກິນຈ້ຳນ້ຳຈິ້ມຊີຟູດ. ລືມຖ່າຍໃຫ້ເບິ່ງທຸກຄົນ. ຕອນນີ້ກໍຄືວາບມາຕອນຂຶ້ນລົດໄຟແລ້ວ. ກໍຄືເກົ່າ ອາກາດຮ້ອນ ກໍເລີຍແວ່ຊື້ນ້ຳໃບເຕີຍມານັ່ງກິນໃນລົດໄຟແບບເນີ້ຍ ຄຸ້ມໆເລີຍ 35 ບາດ. ເອົາຈິງໆປະທຸກຄົນ, ລັດມັກປະເທດໄທຢ່າງໜຶ່ງ ຄືແບບຢາກໄປທ່ຽວຕ່າງຈັງຫວັດ ຫຼືໄປທ່ຽວໃສອະ ການເດີນທາງມັນງ່າຍ, ມັນມີຍານພາຫະນະໃຫ້ເລືອກແບບຫຼາກຫຼາຍແຮງ. ອັນນີ້ຄືສິ່ງທີ່ລັດຕິດໃຈ. ແລະຕອນນີ້ກໍເປັນຊ່ວງທ້າຍຂອງທຣິບນີ້ແລ້ວ. ຖ້າໃຜມັກກໍຢ່າລືມກົດໄລ, ກົດ Subscribe ແລ້ວກໍກົດກະດິ່ງກິ້ງໆໃຫ້ຊ່ອງລັດສະເຕຊັນແດ່ເດີ. ເທື່ອໜ້າລັດຈະພາໄປທ່ຽວໃສກະຢ່າລືມຕິດຕາມກັນເດີທຸກຄົນ. ທີ່ຈິງອະ ລັດຍັງເຮັດ YouTube ຄືເກົ່າເດີ. ຝາກກົດຕິດຕາມແດ່ເດີ. ບາຍບາຍ.